ມື້ອື່ນນີ້ເຮົາໄປ ເຮົາຊິໄປສອບຖາມລາຄາອັນຂອງອຸ້ມຫັ້ນເນາະ ວ່າເພິ່ນເອົາມາຕິດອຸ້ມໃສ່ນີ້ລາຄາຈະເທົ່າໃດຫັ້ນນະ. ດຽວເຮົາຈະເລົ່າສູ່ຟັງພີ່ນ້ອງ. ໄດ້ຍິນເພິ່ນວ່າຊິກ່ຽວເຂົ້າກາງຄືນວ່າຊັ້ນເດ ກໍເລີຍແລ່ນມາເບິ່ງພີ່ນ້ອງເອີຍ. ດຽວເອົາໄວ້ມື້ອື່ນພີ່ນ້ອງ ດຽວມື້ອື່ນຕິດຕາມອີກຄັນໜຶ່ງ. ກຳລັງວ່າຊິມາເບິ່ງວ່າເພິ່ນກ່ຽວເວລາກາງຄືນຈະລະອຽດ ຫຼືວ່າຍາກງ່າຍຄືແນວໃດຫັ້ນນະ ແຕ່ວ່າມາບໍ່ທັນເພິ່ນ ເພາະວ່າໄດ້ຍິນເພິ່ນວ່າເພິ່ນຊິໄປກ່ຽວອີກນາຂອງອີກເຈົ້າໜຶ່ງຫັ້ນນະ ກໍເລີຍວ່າຊິໄປເບິ່ງເວລາເພິ່ນກ່ຽວໃນເວລາກາງຄືນ. ແຕ່ບັດນີ້ເພິ່ນວ່າເຈົ້າຕໍ່ໄປນີ້ ສະບັດວ່າບໍ່ກ່ຽວຊ້ຳ ເພາະວ່າລາວວ່າມັນກາງຄືນແລ້ວຢ້ານບໍ່ເຫັນຮຸ່ງດີວ່າຊັ້ນເດ ເຈົ້າຂອງນາວ່າ ກໍເລີຍບໍ່ກ່ຽວຊ້ຳ. ກໍເປັນອັນວ່າເພິ່ນຈະເອົາລົດຄືນເຮືອນເພິ່ນເນາະ ເອົາລົດໄປມ້ຽນ ກໍເລີຍບໍ່ໄດ້ບັນຍາກາດການກ່ຽວກາງຄືນ. ເຈົ້າຂອງນາໄປວຽກ ເລີຍບໍ່ໄດ້ກ່ຽວ. ດຽວເຮົາຕິດຕາມລົດໄປເບິ່ງລົດເພິ່ນອີກໜ້ອຍໜຶ່ງກ່ອນພີ່ນ້ອງ ເພິ່ນວ່າເພິ່ນຈະຢູ່ຈຸດໃດ. ດຽວນີ້ເພິ່ນກຳລັງເອົາລົດໄປມ້ຽນ. ໄດ້ໜູເດ້ມື້ນີ້ນະ ໄດ້ໜູຫວາ? ໂອ້ ໄດ້ຫຼາຍຫວາ? ມາຕອນໄລ່ຄຸກໜູ ໄດ້ໜູໂຕໜຶ່ງ. ໂອ້ ໃຫຍ່ເຕີບ. ໂທ້ ມື້ນັ້ນນາເນາະ ຄລິບກ່ອນເຮົາລົງໄປສະບັດບໍ່ໄດ້ໜູ ໄດ້ແຕ່ໂຕນົກ. ໂອ້ ກໍແມ່ນໄດ້ໄລ່ໜູຄັກແທ້ເນາະ. ໂຊເຟີ ອັນນີ້ນະ ໂຊເຟີລົດກ່ຽວ ໃຫ້ມືອັນສຳຮອງຂັບລົດພ່ວງໄປ ໂຊເຟີຂີ່ລົດຈັກຕາມຫຼັງເຈົ້າຂອງລົດ ລູກຊາຍເຈົ້າຂອງລົດ. ໄດ້ໜູຫຼາຍວ່າຊັ້ນເດ້ມື້ນີ້ ດຽວໄປເບິ່ງນຳກ່ອນ ອີກຮອດເຮືອນເພິ່ນກ່ອນວ່າຈະໄດ້ຈັກໂຕ. ຕິດຕາມນຳກັນອີກຄລິບຖັດໄປພີ່ນ້ອງ ເພາະວ່າຄລິບຖັດໄປນີ້ ມື້ອື່ນນີ້ເນາະ ຂ້າພະເຈົ້າຈະໄປຖ່າຍ ເພາະວ່າສອບຖາມເພິ່ນແລ້ວ ເພິ່ນລົດລຸ້ນດຽວກັນແຫຼະ ຕ່າງແຕ່ວ່າລົດຄັນນັ້ນເພິ່ນຈະມີອຸ້ມ. ມື້ກ່ອນນີ້ກະຈະເປັນລັກສະນະດຽວກັນເນາະ ບັດນີ້ເພິ່ນດັດອຸ້ມໃສ່ຫັ້ນນະ ເພິ່ນດັດແປງເອົາອຸ້ມໃສ່ ແລ້ວກະສຳບາຍ ເວລາກ່ຽວກະລົງກ່ຽວຜູ້ດຽວເລີຍ. ແຕ່ວ່າມື້ອື່ນນີ້ເຮົາໄປ ເຮົາຊິໄປສອບຖາມລາຄາອັນຂອງອຸ້ມຫັ້ນເນາະ ວ່າເພິ່ນເອົາມາຕິດອຸ້ມໃສ່ນີ້ລາຄາຈະເທົ່າໃດຫັ້ນນະ. ດຽວເຮົາຈະເລົ່າສູ່ຟັງພີ່ນ້ອງ ຕິດຕາມໃນຄລິບວິດີໂອຖັດໄປເດີ. ດຽວເຮົາຈະລົງແລ້ວກະສອບຖາມກ່ຽວກັບທີ່ວ່າເພິ່ນດັດແປງເອົາອຸ້ມໃສ່ຫັ້ນເນາະ ວ່າມັນຈະລາຄາເທົ່າໃດ ສາມາດດັດໄດ້ຍາກງ່າຍ ຫຼືຄືແນວໃດບໍ່ຫັ້ນນະ. ແຕ່ເຫັນເພິ່ນເຮັດກໍຄືຈັ່ງຊິບໍ່ມີຂໍ້ຫຍຸ້ງຍາກແຫຼະ ເພິ່ນຈະເອົາຖັງໂຕເດີມນີ້ອອກ ແລ້ວກໍເອົາອຸ້ມໃຫຍ່ໃສ່. ໂອ້ ຖືວ່າອຸ້ມທີ່ເພິ່ນໃສ່ຫັ້ນກໍໄດ້ຫຼາຍ ກ່ຽວເຂົ້າໄດ້ຫຼາຍໄລ່ເດ້ ກວ່າຊິເຕັມອຸ້ມຫັ້ນນະ. ໂອ້ ໄຟເພິ່ນກໍແຈ້ງດີຢູ່ເດ້ເນາະ. ສະເພາະເພິ່ນວ່າກ່ຽວກາງຄືນ ກ່ຽວກາງຄືນນີ້ກໍບໍ່ມີບັນຫາເພິ່ນວ່າ ສຳລັບລົດກ່ຽວ ແຕ່ວ່າເຈົ້າຂອງນາສະບັດຢ້ານ ຢ້ານມັນບໍ່ລະອຽດ ຫຼືຈັ່ງໃດໜຶ່ງນີ້ມັ້ງ ເລີຍບໍ່ຢູ່ ໄປກ່ອນແລ້ວ. ເພິ່ນຈະຕີໂຄ້ງເຂົ້າມານີ້ ຈຸດມ້ຽນຂອງເພິ່ນນະ DC 70 ພີ່ນ້ອງ. ສຳລັບລົດກ່ຽວຄັນນີ້ເນາະ ເດ້ ເຮືອນທີ່ວ່າບ່ອນມ້ຽນຂອງເພິ່ນ ຕີໂຄ້ງວາບເຂົ້າໄປເລີຍ ຊຶບ. ດຽວເຮົາໄປເບິ່ງວ່າເພິ່ນຈະຈອດລັກສະນະໃດ. ຄິດວ່າຈະເອົາປະໄວ້ຄາລົດນີ້ເລີຍມັ້ງ. ແຕ່ວ່າມື້ອື່ນນີ້ໄດ້ຍິນວ່າບໍ່ໄດ້ໄປ ລົດຄັນນີ້ນະ ໄດ້ຍິນເພິ່ນວ່າມື້ອື່ນນີ້ບໍ່ໄດ້ໄປ. ດຽວເຮົາຈະພາໄປເບິ່ງລົດຄັນທີ່ວ່າດັດແປງອຸ້ມໃສ່ອີກເທື່ອໜຶ່ງ ສຳລັບຄລິບຖັດໄປຫັ້ນເນາະ. ໂອ້ ບ່ອນມ້ຽນເພິ່ນນະພີ່ນ້ອງ ລົດໄຖສອງຄັນເດ້ ຂອງເຈົ້ານີ້ນະ. ໂອ້ ມີລານເດີ່ນບ້ານກວ້າງຂວາງ ສະດວກໃນການຈອດລົດຈອດລາ. ກໍສາມາດດັດໄດ້ງ່າຍຢູ່ເດ້ເນາະ ເອົາອຸ້ມໃສ່. ດຽວເຮົາຈັ່ງໄປເບິ່ງອີກຄັນໜຶ່ງ ແຕ່ວ່າລຸ້ນດຽວກັນ. ເຊີບ ໂອ້ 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 ຄືວ່າຫັກແຮງມາທາງພີ້ຕິລະ. ເພິ່ນຊິຕັ້ງລຳຖອຍເຂົ້າໄປໄວ້ທາງພຸ້ນພຸ້ນບ້າງ. ໂອ້ ສົງໄສເພິ່ນຊິເຂົ້າໄວ້ຈອດໄວ້ແກ່ກຳນີ້ນັ້ນ. ສ່ວນລົດທີ່ວ່າຄັນມີອຸ້ມຫັ້ນ ມື້ນີ້ສະຫວັດບໍ່ໄດ້ໄປພີ່ນ້ອງເອີຍ ເຮົາກໍເລີຍບໍ່ໄດ້ເອົາບັນຍາກາດນັ້ນ ເພາະວ່າສ່ວນລົດຄັນນັ້ນສະຫວັດວ່າມື້ສອງຄ່ຳ ເຈົ້າຂອງນາວ່າມື້ສອງຄ່ຳບໍ່ກ່ຽວວ່າຊັ້ນເດ້ ກໍບໍ່ເຂົ້າໃຈວ່າມື້ສອງຄ່ຳມັນເປັນມື້ບໍ່ດີ ເຈົ້າຂອງນາເລີຍບໍ່ຢາກໃຫ້ກ່ຽວ ລົດຄັນນັ້ນກໍເລີຍບໍ່ໄດ້ໄປມື້ນີ້. ມື້ອື່ນມື້ສາມຄ່ຳເພິ່ນຈັ່ງຊິກ່ຽວ ແບບວ່າບາງຄົນເພິ່ນກໍຖືເນາະ ຖືວ່າຊ່ວງກ່ຽວຄັ້ງແລກເນາະ ທຳອິດເນາະ ຄັ້ງແລກເພິ່ນຈະໄດ້ມື້ເລີກຍາມດີຫັ້ນນະ. ສຳລັບບາງຄົນເພິ່ນກໍຖືແບບນັ້ນ ສະເພາະຊ່ວງແລກໆດອກວ່າ. ໂອ້ ຫຼັງຈາກມາຈອດປຸບກໍອະນາໄມປັບເລີຍແມ່ນບໍ່? ໂອ້ ຈັ່ງຊີ້ທຸກມື້ເນາະ ທຸກງານເນາະ. ສຸດຍອດ ສຸດຍອດ ຮັກສາບໍ່ໃຫ້ມັນເປິມັນເປື້ອນ ບໍ່ໃຫ້ມັນເປັນໝ້ຽງເປັນຂີ້ຕົມໂອບຫຼາຍ. ຕ້ອງໄດ້ສີດ ກະສີດສ່ຳໃດສ່ຳໜຶ່ງແລ້ວກໍໄດ້ໂຕບໍ ຫຼືວ່າເອົາແທ້ເອົາວ່າພຸ້ນວະ? ບໍ່ ສີດໄວ້ມັນ ໄວ້ມັນເມືອກ ມັນຂີ້ຕົມມັນອັນຊື່ໆເນາະ ແມ່ນບໍ່? ກໍດີຕົວະ ອະນາໄມ ຈະໄດ້ມີຄຸນນະພາບຍາວນານ ອາຍຸຈະໄດ້ຍາວ. ຄັນບໍ່ຮັກສາແລ້ວກໍອາຍຸສັ້ນເດ້. ໜ້າຕາຄືຊິຜູ້ໂຈນເນາະ ແຕ່ເອົາຫຍັງຈັກເມັດ. DC70 ໂຕນີ້ສະບັດບໍ່ມີກີ້ເນາະ ບາງຄັນກໍມີ 70 ແລ້ວກໍກີ້ອີກທີໜຶ່ງຫັ້ນນະ. ກ່ຽວກັບລົດວຽກໄຮ່ວຽກນາ ບໍ່ວ່າຈະເປັນລົດໄຖລົດກ່ຽວນີ້ ເພິ່ນຈະຢຸດສະເພາະມື້ວັນສິນພີ່ນ້ອງ ວັນ 14 ຄ່ຳ ຫຼື 15 ຄ່ຳ ວັນສິນໃຫຍ່ເນາະ. ແຕ່ວ່າມື້ 8 ຄ່ຳນີ້ເພິ່ນເຮັດຢູ່ເນາະ ມື້ 8 ຄ່ຳຈະບໍ່ຄະລຳ ຄະລຳແຕ່ມື້ວັນສິນໃຫຍ່ ເປັນ 15 ຄ່ຳບໍ ຫຼືວ່າ 14 ຄ່ຳ ເປັນວັນສິນໃຫຍ່ຫັ້ນນະ ເພິ່ນຈະຢຸດເນາະ ບໍ່ໄປ. ກະຄລິບວິດີໂອນີ້ກະສັ້ນໆ ພີ່ນ້ອງ ເອົາບັນຍາກາດມາຊິເບິ່ງຕອນເພິ່ນກ່ຽວກາງຄືນກະບໍ່ໄດ້ເບິ່ງ. ຕອນໄລ່ໜູຫັ້ນແມ່ນບໍ່? ໂອ້ ເອົາ ດຽວງານໜ້າຈັ່ງຊິມາອີກ ບ່ອນໃດຊິເປັນຕາມີໜູລະບອກແດ່ເດີ ຊິມາໄລ່ໜູນຳ. ໂອ້ ບໍ່ວ່າແຕ່ຢູ່ໃສກໍຫຼາຍເນາະ ຢູ່ແຖວອີສານກໍຫຼາຍເດ້. ແຖວຝັ່ງໄທເຫັນເພິ່ນໄລ່ ເພິ່ນລົງມາໃຫ້ເບິ່ງດອກວ່າ ໄລ່ໜູເຕັມຢູ່ເດ້ ຢູ່ທາງຝັ່ງໄທກໍໄດ້. ຢູ່ໃສ? ຢູ່ໃສໜູໄດ້ຈັກໂຕ? ໜູໂຕໜຶ່ງ ໂຕໜຶ່ງ ຕາລົດເດ້. ເອົ້າ ຄິດວ່າແມ່ນຫຼາຍໂຕ. ເອົາບໍ່ທັນ. ຫຼາຍໂຕຢູ່ ເອົາມັນບໍ່ທັນ. ມັນມີນ້ຳບໍ່ ນາໂຕມີໜູຫັ້ນ? ມີ ມີ. ໂອ້ ສ່ຳພໍແລ້ວເນາະ. ມີໜູ ມີນ້ຳກໍລຸຍເລີຍເດ້ ມີໜູ. ຢູ່ໃສ? ໂອ້ ຍັງມືດວ່ະ. ໂອ້ ໃຫຍ່ເຕີບເດ້ນີ້ນະ. ໜູແພງຫວາ ຫຼືໜູປົກ? ເບິ່ງສາຍໄຟກ່ອນພີ່ນ້ອງ ມັນບໍ່ຢາກມືດເດ້. ໂອ້ ເຮັດຈັ່ງໃດລະບາດນີ້? ຜັດເຜັດບໍ່? ຜັດກະເພົາ? ເຮັດລາບຫວາ? ເພິ່ນນິຍົມເຮັດລາບເດ້ ໜູຢູ່ທາງຝັ່ງລາວນີ້ພີ່ນ້ອງເອີຍ. ໂອເຄ ໃຈ ຂອບໃຈ. ໂອ້ ຄັນແມ່ນມາສົບຕອນເຈົ້າໄລ່ຫັ້ນເນາະ ບາງເທື່ອຈະໄດ້ເພີ່ມຢູ່ເດ້ ເຫັນບໍ່? ຫຼັງຈາກເພິ່ນໃຫ້ລູກນ້ອງເພິ່ນລ້າງແລ້ວກໍເອົາລົງວ່າຊັ້ນເດ້ ຄິດວ່າແມ່ນເພິ່ນຊິປະໄວ້ຢູ່ເທິງ ບໍ່ແມ່ນວ່າຊັ້ນ ເພາະວ່າເພິ່ນວ່າມັນໜັກ ໜັກຕີນໝອກຫັ້ນ ຢ້ານຕີນໝອກມັນແຕກ ເພາະວ່າມື້ອື່ນກໍບໍ່ໄດ້ໄປ ເພິ່ນຈະຢຸດເນາະ ຈອດໄວ້ຢູ່ຕັ້ງສອງມື້ ມື້ຮືພຸ້ນຈັ່ງຊິໄດ້ໄປ. ເອົາ ໃຫ້ນາຍທ້າຍເປັນຜູ້ອັນ ໂອ້ ສ່ອງຄັກສ່ອງແນ່ປານນັ້ນພຸ້ນນະ. ແອັດລົດເພິ່ນກໍໄດ້. ເອົາ ຖອຍ ຖອຍ. ເຕັກນິກການເອົາລົງ ໂອ້ ສຳບາຍ ຄືເວົ້າແຫຼະ ໝອກລາວມັນຕ່ຳ. ໝອກຕ່ຳໆ ຂຶ້ນງ່າຍລົງງ່າຍ ຖືວ່າລຽບຮ້ອຍ ລົງໄດ້ຢ່າງງ່າຍດາຍ. ຄ່ຳຄືນ ຄ່ຳມືດຕື່ນຕາແນວໃດກໍສາມາດເຮັດໄດ້ ເພາະວ່າດອກໄຟເພິ່ນສະຫວ່າງໄສໄວ ລົດກ່ຽວເພິ່ນນີ້ເນາະ. ຖອຍເຂົ້າມາ ເພິ່ນເຂົ້າມາໃນກະເຕີບນີ້ ຈອດໄວ້ນີ້ສາກ່ອນ ມື້ອື່ນກໍພັກ. ກໍດຽວເອົາໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ. ຈະເປັນລົດອີກຄັນໜຶ່ງເນາະ ເພິ່ນດັດໃສ່ອຸ້ມ ຈະໄປຖາມເລື່ອງກ່ຽວກັບລາຄາຂອງເພິ່ນ ທີ່ວ່າເພິ່ນຈະອຸ້ມໃສ່ຈະລາຄາເທົ່າໃດອີກເທື່ອໜຶ່ງ. ສຳລັບຄລິບນີ້ກໍຂໍຂອບໃຈທີ່ໃຫ້ການຮັບຊົມ ໄວ້ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີ.